ສະບາຍດີ ມື້ນີ້ມາພົບກັບລາຍການ ແມ່ນຫຍັງ? ຫັ້ນແຫຼະ ລາຍການຫຍັງ? ລາຍການຫຍັງ? ນັ້ນແຫຼະເນາະ ຊື່ລາຍການຂອງເຮົາ ກໍຄືລາຍການຫຍັງ? ເຊິ່ງມາພົບກັບພິທີກອນ ຂ້າພະເຈົ້າ ວິນລຽມ ຄົນທຳມະດາ ແລະ ຂ້າພະເຈົ້າ ໂດ ລາຊາມຸກແປັກ. ໂດ ຕອນນີ້ເຈົ້າເຮັດວຽກຫຍັງຢູ່ຕອນນີ້? ອໍ ຂ້ອຍເຮັດວຽກຢູ່ກັບຈິວເວລຣີ. ໂອ້ ຈິວເວລຣີ ຂາຍເພັດຂາຍພອຍນະຫວາ? ບໍ່ ຂາຍໝາກພີລາ. ທັບທິມເນາະ. ເຈົ້າເຮັດວຽກຈິວເວລຣີແມ່ນບໍ່? ຕອນນີ້ຂ້ອຍກໍຖືວ່າເຮັດທຸລະກິດລາຍໄດ້ດີຢູ່ ເປັນທຸລະກິດຂົນສົ່ງ. ຂົນສົ່ງ? ໂອ້ ພວກອັນນັ້ນ ກໍເຂົາຮ້ອງອັນຂົນສົ່ງລະຫວ່າງປະເທດ. ບໍ່ແມ່ນ ບໍ່ແມ່ນ ຂັບລົດຈຳໂບ້ຢູ່ຕະຫຼາດເຊົ້ານີ້ແຫຼະ. ໜ້າຈະໄດ້ລາຍໄດ້ດີ. ດີຢູ່. ເອົາລະເນາະ ປະເດັນຕອນນີ້ລາຍການເຮົາ ອັນນີ້ກໍກ້າວເຂົ້າສູ່ເດືອນ 4 ແລ້ວ. ຖ້າກ້າວເຂົ້າສູ່ເດືອນ 4 ເຮົາຄິດເຖິງຫຍັງເນາະ? ວັນພັກ. ແມ່ນລະເນາະ ວັນພັກຂອງປີໃໝ່ລາວ. ເຊິ່ງມື້ນີ້ເຮົາຈະມາເວົ້າປະຫວັດຫຍໍ້ຂອງປີໃໝ່ລາວຈັກໜ້ອຍໜຶ່ງ. ເຊິ່ງວ່າປີໃໝ່ລາວນີ້ເປັນວັດທະນະທຳທີ່ເກົ່າແກ່ຂອງຊາດລາວເຮົາເນາະ ທີ່ຕ້ອງໄດ້ຈັດຂຶ້ນໃນທຸກໆປີ. ແລ້ວເຈົ້າຮູ້ຫຍັງແດ່ກ່ຽວກັບປີໃໝ່ລາວ? ກະບໍ່ມີຄວາມຮູ້ຫຼາຍນະ ເພາະວ່າດຽວນີ້ຢາກຖາມ ຄຳຖາມ ຄືເປັນຫຍັງຕ້ອງອັນນະ ຫົດນ້ຳໃນວັນປີໃໝ່? ຍ້ອນວ່າມັນເປັນປະເພນີເພື່ອຊຳລະສິ່ງທີ່ບໍ່ດີອອກໄປຈາກຮ່າງກາຍ. ບໍ່ແມ່ນ. ເອົ້າ ເປັນຫຍັງຊັ້ນ? ເອົ້າ ກໍຍ້ອນວ່າຢາກໃຫ້ຄົນລາວໃຫຍ່ສູງ. ເອົ້າ ເປັນຫຍັງຄືຕ້ອງໃຫຍ່ສູງ? ເອົ້າ ຂະໜາດວ່າຜັກເຂົາເຈົ້າຍັງຫົດນ້ຳຈຶ່ງຈະໃຫຍ່. ຊັ້ນໂດ ເປັນຫຍັງປີໃໝ່ລາວເຮົາຈຶ່ງກົງກັບວັນທີ 14 ເມສາ? ມັນເປັນຫຍັງ? ກໍຍ້ອນວ່າຖ້າເປັນວັນທີ 1 ມັງກອນ ມັນຈະຕຳກັບປີໃໝ່ສາກົນ. ເອີ ແມ່ນຂອງ ແມ່ນ ແມ່ນແລ້ວເນາະ. ອັນແລະ ແລ້ວເປັນຫຍັງປີໃໝ່ລາວຈຶ່ງຍັງມີການແຫ່ນາງສັງຂານ? ຍ້ອນວ່າມັນເປັນປະເພນີເຮົາ ເຊິ່ງເຮົາຕ້ອງແຫ່ນາງສັງຂານໄປຫົດນ້ຳກະສຽນພໍ່ລາວ ເພື່ອໃຫ້ປະເທດເຮົາຢູ່ຮົ່ມເຢັນ. ບໍ່ ບໍ່ແມ່ນ. ເອົ້າ ບໍ່ແມ່ນລະ ເປັນຫຍັງຊັ້ນ? ເອົ້າ ຄັນບໍ່ໃຫ້ນາງສັງຂານ ໃຫ້ພໍ່ເຈົ້າບໍ່? ໂດ ຊັ້ນເຈົ້າຮູ້ບໍ່ ເປັນຫຍັງສົງນ້ຳພະນີ້ຕ້ອງໃຊ້ນ້ຳມົນ? ໃຫ້ມັນສັກສິດ. ບໍ່ແມ່ນ. ເອົ້າ ເປັນຫຍັງ? ເພາະຖ້າໃສ່ນ້ຳເປັບຊີ ມັນຈະໜຽວ. ແລ້ວເປັນຫຍັງຄົນລາວຈຶ່ງທາແປ້ງໃຫ້ກັນໃນຕອນປີໃໝ່? ເພາະເປັນຄວາມມ່ວນຊື່ນ ແລ້ວກະສານສຳພັນໃຫ້ຄົນທີ່ບໍ່ຮູ້ຈັກກັນ. ບໍ່ແມ່ນ. ເອົ້າ ເພາະຖ້າທາປາແດກ ມັນຊິເຮັດໃຫ້ເຮົາເໝັນ. ແລ້ວໃຜລະທາປາແດກ? ເອີ ກໍບໍ່ມີແລ້ວ ກໍຕ້ອງທາແປ້ງ. ເອົ້າ ຊັ້ນຮູ້ບໍ່ ເປັນຫຍັງເຮົາເຫັນໄວລຸ້ນເຮົາເນາະ ເວລາຮອດປີໃໝ່ນີ້ຕ້ອງຍ້ອມຜົມສີທອງຕະຫຼອດ? ໜ້າຈະໃຫ້ມັນເທ່ເດ້. ເອີ. ເປັນຫຍັງ ເພາະປີໃໝ່ລາວ ເປັນຫຍັງເຮົາຕ້ອງຂີ່ລົດຢູ່ຫຼັງກະບະ? ອໍ ເພາະວ່າເຮົາຈະໄດ້ຂົນນ້ຳເດ້ ເວລາຂີ່ເລາະໄປຕາມເມືອງບໍ ເຮົາຈະໄດ້ຫົດນ້ຳກັນ ສະໜຸກສະໜານມ່ວນຊື່ນ. ບໍ່ແມ່ນ. ເອົ້າ ເປັນຫຍັງຊັ້ນ? ເອົ້າ ຄັນຖ້າເຮົາຂີ່ຢູ່ຂ້າງໜ້າເດ້ ມັນຊິບັງຄົນຂັບ ແລ້ວເກີດອຸບັດຕິເຫດ. ໂຢ ຢູ່ເທິງຫຼັງຄາກໍໄດ້ເດ້. ຫຼັງຄາກໍໄດ້ເດ້ ແຕ່ໜ້າຈະຕົກ. ແມ່ນແລ້ວເນາະ. ນັ້ນແຫຼະເນາະທ່ານຜູ້ຊົມ ແລ້ວມາຮອດຕອນນີ້ ລາຍການຂອງພວກເຮົາກໍໄດ້ກະໂປ່ງສຸດແລ້ວ. ຮະ? ກະໂປ່ງສຸດ? ແມ່ນຫຍັງ? ສິ້ນສຸດເດ້. ໂອ້ ແຕ່ກ່ອນຈະຈາກກັນໄປ ພວກເຮົາມີຜູ້ສະໜັບສະໜູນຫຼັກ ໄດ້ແກ່ ຄລີນິກອຸປະສັກເປີດໃໝ່ໃຈກາງນ້ຳຂອງ ທີ່ອັນນັ້ນຮັບຮອງຄຸນນະພາບຈາກຄົນໃຊ້ທົ່ວປະເທດວ່າ ດີ. ບໍ່ ທຸຍ. ແລະ ສະປອນເຊີລາຍໃຫຍ່ຂອງເຮົາອີກເຈົ້າໜຶ່ງ ມຸນອາຍະປະກັນໄພ ຄືນກຳໄລເວລາຕາຍ ບໍ່ພໍໃຈ ເກັບເງິນເພີ່ມ. ແລະ ສຸດທ້າຍນີ້ ຂໍກ່າວຄຳວ່າ ສະບາຍດີ. ດຽວໆ ໆ ແລ້ວມີຫຍັງ? ລືມໆ ໂອ້ ຖ້າໃຜມັກຄລິບຂອງພວກເຮົາ ກົດໄລກົດແຊຢູ່ໃນເພຈ ແລະ ຢ່າລືມຄອມເມັນໃຫ້ກຳລັງໃຈພວກເຮົາ ເພື່ອຈະໄດ້ມີກຳລັງໃຈເຮັດຄລິບຕໍ່ໄປ. ແລະ ຢ່າລືມ ສັບຫົວສີໄຄ ສັບສະໄຄ ສັບສະໄຄ ໂອ້ ສັບສະໄຄຢູ່ໃນຢູທູບ. ສະບາຍດີ. ສະບາຍດີ. ເມື່ອ.